ສະບາຍດີເດີ. ມື້ນີ້ກໍຄືຂົວນ້ຳເສັດເນາະ, ຂົວນ້ຳເສັດ ທີ່ບັງຫັ້ນ ແຕ່ຄາວບ້າບັກຫັ້ນກະເປັນຂົວໂຕນີ້ ເປັນຂົວໂຕນີ້ ແຕ່ບັງຫັ້ນເປັນຂົວໂຕນີ້ເນາະ. ເປັນຂົວໂຕນີ້ ແຕ່ວ່າດຽວນີ້ຫັ້ນບໍ່ໄດ້ທ່ຽວແລ້ວ ເປັນຂົວທາງໃໝ່ເນາະ. ນີ້ກໍຄືຂົວ ນີ້ຂົວໃໝ່ ໂຕບ່ອນ ທາງ FC ເຫັນນີ້ແມ່ນເປັນຂົວເກົ່າ ເປັນຂົວເກົ່າບັງຫັ້ນເນາະ ຂົວເກົ່າບັງຫັ້ນ. ແຕ່ນີ້ນ້ຳກໍບໍ່ທັນຫຼາຍ ນ້ຳໂຕນີ້ໄຫຼພຸ້ນແຫຼະ ໄປຮອດທາງປາກເຊ ເພາະວ່ານ້ຳໂຕນີ້ມາແຕ່ສາຍ ທາງເຂດທາງສາລະວັນ ຂຶ້ນກັບທ່າແຕງ ເຊກອງເນາະ ໄຫຼລົງມາຈົນສາຍນ້ຳເຮົາໄຫຼຈົນຮອດ ທາງເຂດປາກເຊ. ນີ້ກໍເປັນຄືຂົວເກົ່າບັງຫັ້ນເນາະ. ນີ້ເສັ້ນທາງໂຕນີ້ນີ້ແມ່ນ ທາງໄປຂົວບັງຫັ້ນເນາະ ທາງເສັ້ນໄປຂົວບັງຫັ້ນ. ແຕ່ກີ້ຈະເປັນທາງໂຕນີ້ ຈະເປັນທາງໂຕນີ້ແຕ່ກີ້ເນາະ. ບັດດຽວນີ້ຫັ້ນເພິ່ນເຮັດເປັນທາງໃໝ່ຂຶ້ນທາງເທິງແລ້ວ. ສະບາຍດີ ສະບາຍດີນຳເດີ. ເວລາ 10 ໂມງເນາະ. ອາໄສຄລິບສັ້ນໆ. ເອົາ ໄດ້ຖ່າຍຄລິບຈົບພຽງສ່ຳນີ້ເນາະ. ຢູ່ລຸ່ມນະແມ່ນເຢັນຫຼາຍ ອາກາດເຢັນ. ຄັນນ້ຳບໍ່ຫຼາຍນີ້ ລົງໄປລຸ່ມໄດ້ຢູ່. ຢູ່ບ່ອນກ້ອງຂົວເນາະ. ເອົາ ຂໍຂອບໃຈ ຄລິບສ່ຳນີ້ກໍຈົບພຽງສ່ຳນີ້ເນາະ. ຝົນຈະຕົກແລ້ວບັດນີ້.